ໃຫ້ຢູ່ດີມີແຮງ ແລ້ວມາກາບມາໄຫວ້ຫຼວງປູ່ ພຸ້ນສູງເທບໂລຄີ ຂຶ້ນລົດລົງເຮືອ ເປັນເໜືອລ່ອງໃຕ້ ກໍມີມົນຫຼວງປູ່ນຳກຸ້ມນຳກອງ ໄມ້ຊິລົ້ມໃຫ້ເພິ່ນຄຸບ ງູຊິຂົບເພິ່ນອວຍ ໂລກຮ້າຍຢ່າພານ ມານຮ້າຍຢ່າໃກ້ ເຄາະບໍ່ເຫັນ ເຂັນບໍ່ພໍ ຄິດເງິນເຈົ້າໄດ້ເງິນ ຄິດທອງໄດ້ທອງ ເງິນໄຫຼກອງທອງໄຫຼມາ ສິ່ງສັກສິດໃນສາກົນໂລກນີ້ ໃຫ້ນຳກຸ້ມນຳຄອງ ປົກປັກຮັກສາ ທາງໃຕ້ໃຫ້ມີຜູ້ຊ່ວຍເກືອ ທາງເໜືອມີຜູ້ຊ່ວຍເຂົ້າ ສອງຂອບຂ້າງໃຫ້ມີຜູ້ຊ່ວຍເງິນຊ່ວຍທອງ ເງິນຄຳແກ້ວໃຫ້ໄຫຼມາ ຫຼັງຊາຍໄຫຼແລ້ງໄຫຼມາ ແກ້ງໄຫຼເລີຍລູກເອີຍ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນລັງ ເຕັມດີທຸກເມື່ອທຸກຍາມ ໄຫຼມາເທມາ ການງານຮຸ່ງໂລດ ທຳມາຄ້າຂຶ້ນ ຢູ່ເຢັນເປັນສຸກ ໃຫ້ຈະເລີນເຮັງໆປັງໆ ສາທຸ ເຂົ້າມາຢູ່ ສາທຸ ທຸກຄົນ ຕອນນີ້ດີກະລົງຈາກກາບໄຫວ້ອັນສານປູ່ພູນສູງແລ້ວເນາະທຸກຄົນ. ໂອ້ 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 ລົດກໍໄດ້ ມາເຈີດ່ານຊ່ອງເມັກແລ້ວທຸກຄົນ. ດຽວຊິພານ້ອງນັດໄປສະກາຍວອກທຸກຄົນ. ນີ້ ຜູ້ບ່າວໄຊຍະພູມ ຊວນຖ່າຍ ໂສດ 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 ຊວນຖ່າຍຮູບຢູ່ດ່ານກໍບໍ່ຖ່າຍ. ດຽວຊິໄປຖ່າຍໃຫ້ຢູ່ສະກາຍວອກ. ມາຈາກຝັ່ງລາວ ເຂົ້າມາທາງດ້ານຊ້າຍມືພີ່ນ້ອງ. ນີ້ ປະຕູ 3 ໂຮງໄຟຟ້າພະລັງງານແສງອາທິດ. ນີ້ເຂົ້າມາກໍຈະປະມານນີ້. ເປັນຮ້ານຂາຍຂອງ. ສະກາຍວອກໄປທາງນີ້ເລີຍ. ທຸກຄົນ ຮອດແລ້ວ ແຕ່ວ່າບ່ອນນັ້ນເພິ່ນປັບປຸງເນາະ. ນີ້ເຮົາຕ້ອງຍ່າງໄປທາງນີ້. ລົດກໍກຳລັງເຂົ້າມາຫຼາຍໆ. ໂອ້ ມັນຫຼຸດໄຟໄໝ້. ປິດກ່ອນ. ນີ້ທຸກຄົນ ໜ້າຈະຍ່າງໄປທາງນີ້. ຕຶບ ຕຶບ ເສື້ອກໍໄດ້ ເສື້ອກໍຍາວໆ. ສະກາຍວອກ ນີ້ເດ້ ຖ່າຍເອົາທາງເຂົ້ານີ້. ສະກາຍວອກ ເດີນອີກ 100 ເມດ. ແນະນຳໃຫ້ຖືຮົ່ມມານຳເດີທຸກຄົນເດີ. ຖ້າໃຜມານີ້ ນີ້ອາດຈະເປັນທາງລັດເຂົາ ເພາະວ່າທາງນັ້ນເຂົາເຮັດກໍ່ສ້າງຢູ່. ນີ້ ພາຜູ້ບ່າວໄຊຍະພູມມາຫຼິ້ນ. ເຮົາເຄີຍມາແລ້ວເນາະພີ່ນ້ອງເນາະ. ພານ້ອງມາຫຼິ້ນ ພານ້ອງມາເບິ່ງ. ນີ້ ນີ້ ຮອດແລ້ວທຸກຄົນ ສະກາຍວອກ ສະກາຍວອກໄທແລນ ສິລິນທອນ ຫຼື ເຂື່ອນສິລິນທອນ. ໄປຍ່າງ ຍ່າງໄປເບິ່ງອັນນັ້ນ ຍ່າງໄປເບິ່ງຫວດຕິບເຂົ້າ. ວ້າວ ນີ້ ດຽວເຮົາຊິມາຖາມເບິ່ງຫວດກ່ອນ. ຫວດຕິບເຂົ້າ ເອີຍ ຫວດ ເບິ່ງ ຈັກບາດຈະ? ຊຸດລະ 100 ຊຸດລະ 100 ພີ່ນ້ອງ. ເປັນຕາຮັກອີ່ຫຼີ. ມີຝານຳເດ້ນີ້. ເບິ່ງ ເລືອກຫວດກ່ອນ. ໂຕນີ້ມັນຕາກວ້າງໂພດ. ນີ້ ໂຕນີ້ຕາຖີ່ໆແນວນີ້. ແມ່ນບໍ່? ຈັກເຂົາເລືອກແນວໃດ. ໂຕນີ້ມ້ວຍ ໂຕນີ້ ກະໜຶ້ງໄດ້ຄືກັນ. ໂຕນີ້ເອົາໄປໜຶ້ງໃນໝໍ້ຫຸງເຂົ້າ. ອໍ ໜຶ້ງໃນໝໍ້ຫຸງ ແບບເຮົາຕັ້ງໄວ້ເລີຍບໍ່? ແມ່ນຄ່ະ ເອົານ້ຳໃສ່ໃນໝໍ້ຫຸງເຂົ້າ ແລ້ວເຮົາເອົານີ້ເຂົ້າໃສ່ເຂົ້າໄປຕັ້ງ. ນີ້ ໃສ່ນ້ຳເຄິ່ງຂາພໍ. ໂຕນີ້ແຮງບໍ່ໄດ້ໃສ່ ບໍ່ໄດ້ໃສ່ໝໍ້ໜຶ້ງເລີຍໂຕນີ້. ຈັກບາດໂຕນີ້? ອັນນີ້ 150 ຄ່ະ. 150 ໂຕນີ້ 100. ໂຕນີ້ນີ້ໄດ້ທັງສາມຢ່າງນີ້ 100. ແມ່ນຄ່ະ. ຮ້ານເພິ່ນມີຫຼາຍຢ່າງຢູ່ເດີພີ່ນ້ອງ. ເອົາໂຕນີ້ລະເນາະ. ມີອັນຮອງຕິບເຂົ້າຢູ່ບໍ່ຈະ? ມີຄ່ະ. ອັນຈັກບາດ? ໂຕນີ້ 15 ບາດ. ໂຕນີ້ 15 ບາດ ໂຕໃຫຍ່ຢູ່. ແບບວ່າເຮົາໃສ່ຕອນເຮົາໜຶ້ງກໍໄດ້ເດ້ເນາະ. ໜຶ້ງກໍໄດ້ ເຮົາໄປຮອງຫວດ ແລ້ວເຮົາກໍເອົາເຂົ້າໃສ່ເນາະ. ແມ່ນຄ່ະ. ເອົາຊຸດໜຶ່ງຈ້ະ. ນີ້ຊຸດລະ 100 ຊຸດລະ 100 ບາດ ເປັນຕາຮັກເປັນຕາແພງ. ຖົງເອົາຢູ່ບໍ່? ຈ້ະ ເອົາເນາະ ຖົງ. ເອົາຖົງນ້ອຍບໍ່? ຖົງນ້ອຍກໍໄດ້ ເອົາຊ່ຳພໍດີນະແມ່. 110 ບາດ. 110 ບາດບໍ່? ເປັນເດັກພິເສດ ຢູ່ຊື່ໆມັນກໍໃຫ້. ໂອ້ ຢູ່ນີ້ນີ້ບໍ່? ບໍ່ ເພິ່ນມາທ່ຽວນີ້ລະ ລາວມາຊື້ຂອງນຳ ແລ້ວມັນຢູ່ຊື່ມັນກໍຍ່າງໄປ ມັນກໍໃຫ້. ນີ້ ໄດ້ຂອງຝາກຢ່າງໜຶ່ງ. ໄປ ດຽວເຮົາໄປຍ່າງໄປເບິ່ງອັນສະກາຍວອກບັດນີ້. ມາ ທາງເຂົ້າພີ່ນ້ອງ ເຮົາຕ້ອງເຂົ້າຜ່ານອັນຕຶກນີ້ເນາະ. ນີ້ ວ້າວ ຖ້າມາຍາມເຢັນໆນີ້ຊິດີກວ່ານີ້ເດ້ພີ່ນ້ອງ ເພາະວ່າມັນ ຕອນນີ້ເຮົາມາຕອນທ່ຽງເນາະ ມັນກະແດດແດ່. ນີ້ ວ້າວ ຄັກຢູ່ເດ້ພີ່ນ້ອງ ຄັນມາຕອນເຢັນໆເນາະ ແຕ່ວ່າເວລາເຮົາມາຊ່ວງນີ້ ມັນມີເວລາສ່ຳນີ້ວ່າຊັ້ນຊະ ໜ້າຈະກາງຄືນນີ້ເພິ່ນໜ້າຈະໄຕ້ໄຟ ເປີດໄຟພີ່ນ້ອງ ຄັກໆໆ. ນີ້ ສະກາຍວອກ ມາເຂົ້າຮົ່ມເດີນັດ ມາເຂົ້າຮົ່ມເດີ ມັນແດດແຮງ. ເຮົານຳຂອງກິນເຂົ້າມານີ້ກໍໄດ້ເດ້ພີ່ນ້ອງ. ອັນນີ້ກໍເປັນແຜນຜັງຂອງເພິ່ນ ຄ້າຍໆກັບແບບອີ່ຫຍັງເຂົາເອີ້ນ ແຜນທີ່ນຳທ່ຽວອີ່ຫຍັງຫັ້ນນະ. ນີ້ ທາງນີ້ ນີ້ກໍຈະເປັນເຂື່ອນ. ບໍ່ເຫັນ. ວ້າວ ໂອ້ ຢູ່ລຸ່ມ ຢູ່ລຸ່ມເພິ່ນ ບ່ອນນັ່ງຫຼິ້ນ ບ່ອນຖ່າຍຮູບອີ່ຫຍັງງາມຫຼາຍເນາະ. ແລ້ວກໍມາເບິ່ງບ່ອນກະຈົກອີ່ຫຍັງກໍມີ. ວ້າວ ແຕ່ວ່າຕອນນີ້ມັນແດດແຮງ ບໍ່ກ້າໄປຢືນດອກເນາະ ມັນເປັນກະຈົກເນາະ ມັນແດດແຮງພີ່ນ້ອງ. ນີ້ ປົກກະຕິຍາມເຢັນເຂົາກໍຊິເຂົ້າໄປຖ່າຍຮູບຢູ່ແຖວນີ້ເດ້ ມັນເປັນສະກາຍວອກຫັ້ນນະພີ່ນ້ອງ. ມັນຊິມີສາມມຸມ ມຸມນີ້ມັນກໍຊິເປັນຕົ້ນໄມ້ແດ່ຈັກໜ່ອຍ ມຸມນັ້ນໜ້າຈະງາມຢູ່ ເຮົາຖ່າຍແບບຖ່າຍຮູບ. ໂອ້ ແມ່ນຫຍັງວະຫັ້ນ ເຂົາເຮັດຫຍັງພີ່ນ້ອງ? ເວລາເຂົ້າໄປກະໃຫ້ປົດເກີບ. ຢູ່ເທິງຈະເປັນສະກາຍວອກ ຕອນນີ້ດີຍ່າງລົງມາເນາະ ນີ້ມັນມີທາງລົງຢູ່ເດີພີ່ນ້ອງເອີຍ. ບ່ອນນີ້ກໍຊິເປັນບ່ອນແບບສຳຜັດກັບນ້ຳເລີຍທຸກຄົນເອີຍ ນີ້ບ່ອນຖ່າຍຮູບ ໂອ້ຍ ສວຍຈັງເລີຍ. ນີ້ພີ່ນ້ອງ ໜ້າຈະລົງຫຼິ້ນນ້ຳໄດ້ບໍ່ ດີກໍບໍ່ແນ່ໃຈ ດຽວດີຊິລົງໄປເບິ່ງ. ເປີດເພງຢູ່ແພ ເຂົາຮ້ອງແພນະທຸກຄົນ. ໂອ້ ລະວັງເດີທຸກຄົນເອີຍ ຢ່າສຸມາເດີ ບ່ອນນີ້ມັນບໍ່ມີອັນນັ້ນລົງ. ນີ້ ອາກາດດີມາກ ນີ້ນັ່ງຮັບລົມຊົມວິວຢູ່ນີ້ພີ່ນ້ອງເອີຍນີ້. ນີ້ ສະບາຍດີໄທແລນ ສະບາຍດີ ສະບາຍດີສະກາຍວອກໄທແລນ. ນີ້ບ່ອນນີ້ ບ່ອນນັ່ງຖ່າຍຮູບ. ແຕ່ດີຂາດລົມບໍ່ໄດ້ເດີ ເພາະວ່າມັນແດດແບບແດດແຮງໆ. ດຽວຊິນັ່ງໄດ້ຢູ່ບໍ່ນີ້? ຮ້ອນກົ້ນແຮງ. ນີ້ທາງຫຼັງເຮົາ ຢູ່ເທິງນັ້ນ ຢູ່ເທິງນັ້ນເປັນສະກາຍວອກ ບ່ອນທີ່ເຮົາລົງມາຫວ່າງກີ້ນີ້ລະ. ຢູ່ລຸ່ມກໍຊິມີບ່ອນຍ່າງຫຼິ້ນ ອອກກຳລັງກາຍເນາະ. ໃຜທີ່ວ່າມັກອອກກຳລັງກາຍກໍມາຍ່າງໄດ້ ຍາມແລງຍາມຫຍັງນະ ມັນກໍບໍ່ໄກເນາະພີ່ນ້ອງເນາະ. ໃຜໄດ້ມາທາງນີ້ກະມາຫຼິ້ນໄດ້ເດີ.